ທຸກຄົນ ຄລິບນີ້ ຫຼັງຈາກນ້ຳຖ້ວມທາງເຂົ້າບ້ານແລ້ວເນາະ ບໍ່ສາມາດຈະຂີ່ລົດຂ້າມໄດ້ ແຕ່ກໍເລີຍໄດ້ແບກເອົາລົດຈັກນີ້ຍ່າງຂ້າມນ້ຳ ຄວາມເກັ່ງສຸດຍອດ. ຂະໜາດຍ່າງແຕ່ຕົວເປົ່າຂ້ອຍກໍຍັງບໍ່ໄຫວແລ້ວ ອັນນີ້ຍັງແບກລົດອີກເນາະ ຍ່າງຂ້າມນ້ຳໄຫຼບັກແຮງໆ. ພາທຸກຄົນມາເບິ່ງເນາະ. ສຸດຍອດ ຄວາມລາວເກັ່ງ ລາວແຂງແຮງເນາະ. ແຕ່ວ່າຖ້າລາວແບກໄດ້ແນວນັ້ນ ກໍການທີ່ຈະຂ້າມນ້ຳເນາະ ນ້ຳໄຫຼແຮງນະ ມັນຈະຖ່ວງນ້ຳໜັກລົງເນາະ ຈະເຮັດໃຫ້ຍ່າງໄດ້ຈະງ່າຍໄດ້ຈັກໜ້ອຍເນາະ. ຖ້າວ່າເຮົາຍ່າງຕົວເປົ່ານີ້ ຄົນນີ້ຈະໄຫຼໄປນຳນ້ຳເລີຍໄດ໋ເນາະ. ອັນນີ້ລາວມີນ້ຳໜັກໃນຕົວລາວ ແລ້ວເວລາຍ່າງມັນຈະບໍ່ຈະໄຫຼດອກ ເພາະວ່າມັນມີນ້ຳໜັກເດ້ເນາະ. ແຕ່ວ່າຄົນທີ່ແຂງແຮງເທົ່ານັ້ນທີ່ຈະເຮັດໄດ້ແບບນີ້ເນາະ. ຖ້າຄົນບໍ່ແຂງແຮງ ຂ້ອຍບອກວ່າໂລດ ບໍ່ລອດ. ອັນນີ້ລາວກໍເກືອບຊິບໍ່ລອດຄືກັນເນາະ ແຕ່ລາວກໍຍັງຜ່ານໄປໄດ້ດ້ວຍດີເນາະ ຖືວ່າເກັ່ງສຸດຍອດ ຊົມເຊີຍ ສຸດຍອດເລີຍ ຄວາມແຮງຂອງລາວນະເນາະ. ໃຫ້ສົມມຸດວ່າລອງເບິ່ງແມ ຄົນທີ່ບໍ່ໄດ້ມີຫຍັງໃນກະໂຕນີ້ເນາະ ຍ່າງໄປແບບເປົ່າໆນີ້ນະ ນ້ຳມັນຈະພັດຈົນວ່າຈັກໄຫຼພຸ້ນແຫຼະ ຂ້ອຍເບິ່ງໄດ້. ແຕ່ວ່າເວລາລາວຍ່າງໄປນີ້ນິ່ງໄດ້ເນາະ ແບບວ່າມັນໜັກເດ້ເນາະ ມັນຖ່ວງນ້ຳໜັກລົງເນາະ ຢຽບລົງໄປມັນຈະນິ່ງໆເນາະ ມັນຈະບໍ່ຈະໄຫຼ. ແຕ່ວ່າຄວາມສ່ຽງກໍຄືຢ້ານມັນມີຂຸມມີຫຍັງ ຢ້ານລາວລົ້ມຂຸມລົ້ມລົງຫັ້ນນະ ເຮັດແນວໃດເນາະ. ຈັກລົດຈັກຄົນລະຊິໄປນຳກັນຫັ້ນແຫຼະ ກໍເບິ່ງຄັກແລ້ວ ນ້ຳຈົນນັ່ງຊັດແຮງປານນີ້ເນາະ. ເທື່ອນີ້ພາດໄດ້ ເທື່ອນີ້ຜ່ານໄດ້ ແຕ່ເທື່ອໜ້າຕ້ອງລະວັງເນາະ ມັນບໍ່ໄດ້ໂຊກດີເບິດທຸກຄັ້ງ. ການທີ່ເຮົາຈະສ່ຽງໄປແບບນີ້ອັນຕະລາຍສຸດເນາະ. ຖ້າວ່າໄປບໍ່ໄດ້ ເຮົາກໍຢຸດກ່ອນ ບໍ່ຕ້ອງໄປເນາະ ເພື່ອຫຍັງ? ເພື່ອຄວາມປອດໄພຂອງເຮົາເນາະ ແລ້ວກໍລົດຂອງເຮົາເດ້. ຖ້າວ່າຕົກລົງໄປຫັ້ນເຮັດແນວໃດ? ຄວາມເປ່ເພເສຍຫາຍມັນກໍເກີດຂຶ້ນມາ ແມ່ນບໍ່? ຍັງຊິໄປແປງລົດເຈົ້າອີກ. ຄັນວ່າລົດໄຫຼລົງໄປໃນນ້ຳເຮັດແນວໃດ? ໂອ້ ຈະຊອກຫາບໍ່ໄດ້ເນາະ ແມ່ນບໍ່? ນ້ຳມັນນ້ຳແຮງປານນັ້ນ ຖ້າມັນພັດເອົາລົດໄປກໍເຮັດແນວໃດບັດນີ້? ເສຍຫາຍທັງຄັນພຸ້ນແຫຼະເນາະ. ເອົາ ຄົນຊິບໍ່ວ່າດອກ ກໍຄືຊິໄປໄດ້ຢູ່ດອກຄົນນະ ແຕ່ວ່າສິ່ງທີ່ພາຫະນະເນາະ ຂອງເຮົາເນາະ ເຮົາຢ່າໄປສ່ຽງກັບມັນນະ. ເພື່ອຫຍັງ? ຄືບໍ່ຈະເສຍເວລາເນາະ ສ້ອມແປງນະ ຫຼືວ່າມັນເປ່ເພຂຶ້ນມາ ໂອ້ຍ ເສຍເງິນເສຍຄຳຕື່ມອີກແລ້ວ. ຄືນີ້ແຫຼະເນາະ ຄົນເຮົາກໍຖ້າຜ່ານໄປໄດ້ກໍຖືວ່າສຸດຍອດລະ ຊົມເຊີຍ. ອັນນີ້ກໍເອີ້ນວ່າຄວາມແຂງແຮງ ຄວາມເກັ່ງຂອງລາວເນາະ. ຜູ້ໃດບໍ່ມີຄວາມສາມາດເຮັດໄດ້ ແຕ່ລາວເຮັດໄດ້ ຖືວ່າຊົມເຊີຍ ຍົກໂປ້ໃຫ້ຄລິບນີ້.